ຜີສີບຢ່າງສະສາຍ ເລືອດທະຫານປາບມານແກວແດງປຸ້ນຊາດ ລັດທິອຸບາດພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລົບຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າສູ້ລົບສັດຕູ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນໃນແລງວັນສຸກ ວັນທີ 23 ພຶດສະພາ 2025 ໃນເວລາ 5 ໂມງ ໃນປະເດັນການເມືອງກ່ຽວກັບປະເທດລາວຂອງພວກເຮົາ. ປະເດັນໃນການເມືອງມື້ນີ້ກໍຈະມາເວົ້າເຖິງຄວາມແຕກຫັກໃນລະຫວ່າງຊາດລາວຂອງພວກເຮົາ. ແຕກຫັກຍັງບໍ່ແລ້ວ ມາແຕກແຍກກັນອີກໃນຊົນຊາດລາວຂອງພວກເຮົາ. ໝົດຈາກແຕກແຍກແລ້ວກໍມາແບ່ງແຍກກັນອີກພີ່ນ້ອງ, ມາແບ່ງແຍກກັນເປັນຊົນຊັ້ນຊົນເຜົ່າ. ຍັງບໍ່ແລ້ວອີກ ມາແບ່ງແຍກກັນເປັນຊົນຊາດ ຊົນຊັ້ນຊົນຊາດອີກພີ່ນ້ອງ. ລາວຂອງພວກເຮົາເປັນມາແບບນີ້ແຕ່ດຶກດຳບັນ ຈົນເຖິງປັດຈຸບັນນີ້ກໍຍັງມີການແບ່ງແຍກ ແຕກແຍກ ບໍ່ສາມາດລວມຊາດໄດ້ພີ່ນ້ອງ. ຈາກຊາດໜຶ່ງກາຍໄປເປັນຄົນ ໄປເປັນຊົນເຜົ່າໜຶ່ງ ເຮັດໃຫ້ລາວຂອງພວກເຮົານີ້ມີຄວາມເດືອດຮ້ອນ ບໍ່ມີຜູ້ນຳ ຜູ້ທີ່ຈະພັດທະນາປະເທດຊາດບ້ານເມືອງ, ບໍ່ມີຜູ້ນຳອັນທີ່ມີຈິດໃຈຜ່ອງໃສ, ບໍ່ມີຜູ້ນຳຜູ້ທີ່ຢາກຈະຮື້ຟື້ນ ບູລະນະສ້າງສາປະເທດຊາດບ້ານເມືອງ ບໍ່ມີເລີຍ. ຫຼາຍຮ້ອຍປີຜ່ານມາ ລາວຂອງພວກເຮົາຕົກເປັນຫົວເມືອງຂຶ້ນຂອງຊາດອື່ນມາຕະຫຼອດ ຍ້ອນເຮົາຂາດຜູ້ນຳອັນທີ່ເຂັ້ມແຂງ, ເຮົາຂາດຜູ້ນຳຜູ້ທີ່ເກັ່ງກ້າ ຄວາມສາມາດ ຄວາມເດັດດ່ຽວ. ເຮົາບໍ່ມີຜູ້ນຳທີ່ວ່າ ທີ່ພວກເຮົາຍັງຕ້ອງການ. ສະນັ້ນແລ້ວ ທຸກວັນນີ້ລາວຂອງພວກເຮົາກໍຢູ່ກັນແບບບໍ່ມີຜູ້ນຳອັນທີ່ຈະເພິ່ງພາອາໄສໄດ້. 50 ປີເຕັມໆທີ່ພັກຄອມມູນິດຄອບຄອງລາວ ບໍ່ມີການພັດທະນາ, ມີແຕ່ການທຳລາຍ, ມີແຕ່ການຂາຍຊາດ, ຂາຍແຜ່ນດິນ, ຂາຍປະຊາຊົນ. ບໍ່ແມ່ນແຕ່ຂາຍແຕ່ຊາດ, ບໍ່ແມ່ນຂາຍແຕ່ແຜ່ນດິນ, ບໍ່ແມ່ນຂາຍແຕ່ສິ່ງຂອງ, ຂາຍຮອດປະຊາຊົນ. ພີ່ນ້ອງ, ສົ່ງປະຊາຊົນອອກໄປປະເທດນັ້ນ, ສົ່ງປະຊາຊົນອອກໄປປະເທດນີ້, ໄປທຳງານຢູ່ປະເທດນັ້ນ, ໄປທຳງານຢູ່ປະເທດນີ້, ເກັບພາສີ, ເກັບພາສີເຖື່ອນ. ອັນນັ້ນເຂົາວ່າຂາຍປະຊາຊົນ, ຂາຍປະຊາຊົນກິນ, ຂາຍຊັບສິນແຜ່ນດິນຂອງ ຂາຍຊັບສິນຂອງແຜ່ນດິນເບິດ, ຍັງບໍ່ເບິດ, ຂາຍປະຊາຊົນໄປພ້ອມ. ພີ່ນ້ອງ, ເຮັດໃຫ້ຊາດລາວຂອງພວກເຮົານີ້ກາຍເປັນຄົນໂງ່ໃນສາຍຕາຂອງຊາດອື່ນ. ຄວາມຈິງແລ້ວລາວຂອງພວກເຮົາຄວນຈະມີຜູ້ນຳອັນທີ່ເຂັ້ມແຂງ, ແຮງກ້າ ແລະ ເຫັນແກ່ຊາດ, ເຫັນແກ່ແຜ່ນດິນ, ເຫັນແກ່ປະຊາຊົນ. ພັກ ແລະ ລັດ, ພັກຄອມມູນິດ ສປປ ລາວ ເກີດເປັນມື້ ເກີດເປັນວັນ, ເຂົາຈະໂຄສະນາເອົາດີໃຫ້ກັບເຂົາ ວ່າມີການພັດທະນາສ້າງສາປະຊາຊົນ, ເຮັດໃຫ້ປະຊາຊົນນີ້ກິນດີ ຢູ່ດີ ມາເປັນເວລາຫຼາຍຟ້າຫຼາຍປີ, ເຊິ່ງມັນກົງກັນຂ້າມກັບຄວາມຈິງ. ພີ່ນ້ອງ, ເຮົາທຸກຄົນກໍເຫັນແລ້ວວ່າລັດຖະບານ ສປປ ລາວ ນີ້ເປັນຄົນຂີ້ໂກງ, ເປັນຄົນສໍ້ລາດບັງຫຼວງ, ເປັນຄົນເຫັນແກ່ຕົວ, ເຮັດໃຫ້ປະເທດລາວຂອງພວກເຮົາໄດ້ກາຍເປັນເຫຍື່ອຂອງຄົນຊາດອື່ນ. ສະນັ້ນແລ້ວ ການຕໍ່ສູ້ມັນຄວນຈະເກີດຂຶ້ນ, ການລຸກຮືມັນຄວນຈະເກີດຂຶ້ນໄດ້ແລ້ວຢູ່ໃນປະເທດລາວ. ຖ້າຫາກວ່າປະຊາຊົນມີຄວາມເດືອດຮ້ອນແທ້ຈິງ, ຖ້າຂ້າລາຊະການທະຫານຕຳຫຼວດມີຄວາມເດືອດຮ້ອນແທ້ຈິງ, ບໍ່ໄດ້ຮັບເງິນເດືອນຕາມກຳນົດ ແລະ ເວລາ, ອັນນັ້ນຄືຄວາມເດືອດຮ້ອນ ແລະ ພວກສະຫາຍຄວນຈະລວມຕົວກັນໄດ້ແລ້ວລຸກຂຶ້ນຟ້ອງຮ້ອງຕໍ່ອົງການສາກົນ, ຟ້ອງຮ້ອງໃຫ້ສະຫະປະຊາຊາດເຂົ້າໄປດູແລ ແລະ ແກ້ໄຂບັນຫາທີ່ມັນເກີດຂຶ້ນໃນປະເທດລາວໃນຫຼາຍຟ້າຫຼາຍປີ, ເຊິ່ງອີງໃສ່ໂຄງການຫຼາຍໂຄງການຢູ່ຕ່າງປະເທດ, ຫຼາຍໜ່ວຍງານຢູ່ຕ່າງປະເທດທີ່ພວກທ່ານຮູ້ຈັກ. ຂ້າພະເຈົ້າໝັ້ນໃຈວ່າຫຼາຍອົງການຢູ່ນອກປະເທດທີ່ວິ່ງເຕັ້ນຊ່ວຍເຫຼືອສະພາບການລາວໃຫ້ຫຼຸດພົ້ນອອກຈາກຄວາມເປັນຂ້າທາດຂອງອຳນາດຄອມມູນິດນີ້ຫຼາຍອົງການ. ທຸກທ່ານຮູ້ດີວ່າມີຈັກອົງການ, ເຊິ່ງແຕ່ລະຄົນກໍຕ້ອງມີເຈົ້າຂອງ, ມີພັກຂອງຕົນເອງຢູ່ເບື້ອງຫຼັງ. ຂ້າພະເຈົ້າໝັ້ນໃຈ ແຕ່ລະຄົນຕ້ອງມີພັກໃດພັກໜຶ່ງຢູ່ໃນໃຈ. ພວກທ່ານກໍຕ້ອງຮຽກຮ້ອງຜ່ານທາງພັກຂອງພວກທ່ານ. ຄືໃນ Free Lao Government ນີ້ ເຮົາຮຽກຮ້ອງໃຫ້ມີການຮື້ຟື້ນສົນທິສັນຍາ, ເຮົາຮຽກຮ້ອງໃຫ້ມີການປ່ຽນແປງລະບອບການປົກຄອງ, ນຳເອົາລະບອບເສລີປະຊາທິປະໄຕ ອີງໃສ່ໃນໂຄງການ 18 ຂໍ້ທີ່ໄດ້ເຊັນສັນຍາກັນມ້ຽນນັ້ນຂຶ້ນມາ ຮື້ຟື້ນໃໝ່. ອັນນີ້ແມ່ນໂຄງການຂອງທະຫານກ້າ ຫຼືວ່າ Free Lao Government. ສ່ວນອົງການອື່ນໆນັ້ນ ເຂົາມີທິດສະດີຂອງເຂົາ, ເຂົາມີການເມືອງຂອງເຂົາທີ່ເຂົາເຮັດທີ່ແຕກຕ່າງກັບລັດຖະບານ Free Lao Government ຫຼືວ່າທະຫານກ້າ. ພວກທ່ານໝັ້ນໃຈໃນອົງການໃດ, ພວກທ່ານກໍຕິດຕໍ່ໄປໃນອົງການນັ້ນ, ຊອກຫາຫົນທາງການລວມຕົວກັນ. ຊາດນີ້ມັນແຕກ, ຊາດນີ້ມັນແຍກ, ຊາດນີ້ມັນແບ່ງອອກເປັນຫຼາຍກຸ່ມຫຼາຍກ້ອນ, ຈາກຊົນຊາດ ຊາດລາວ ກາຍມາເປັນຊົນເຜົ່າ ເຜົ່າລາວ, ມີຊື່ລາວຢູ່ຫັ້ນ. ພວກທ່ານຖາມຕົວເອງເບິ່ງວ່າ, ພວກທ່ານໄປຖາມຕົວເອງເບິ່ງວ່າ ຄົນລາວມີຈັກເຜົ່າ? ແຕ່ລະເຜົ່າເຂົາວ່າເຂົາເປັນຄົນຫຍັງ? ພວກທ່ານຖາມຕົວເອງເບິ່ງ. ພວກທ່ານໄປຖາມພວກລາວມົ້ງ, ໄປຖາມເຂົາເບິ່ງທ່ານ, ພວກທ່ານ ເຈົ້າເກີດ ເຈົ້າມາແຕ່ໃສ? ຂ້ອຍມົ້ງ. ຄັນວ່າມ້ຽນ ເຈົ້າເປັນໃຜ? ຂ້ອຍຄົນມ້ຽນ, ຂ້ອຍຄົນຢື້ ລື. ເຫັນບໍ່? ຂ້ອຍຄົນຂະມຸ. ໂອເຄ ນັ້ນແຫຼະເຂົາວ່າຄົນ, ນັ້ນແຫຼະເຂົາວ່າແບ່ງແຍກ, ແບ່ງແຍກຊົນຊາດກາຍມາເປັນຊົນເຜົ່າ. ຂ້າພະເຈົ້າຈຶ່ງເວົ້າເລີຍວ່າ ລາວ ຄັນຖ້າວ່າຈະເປັນລາວ ບໍ່ມີຊົນເຜົ່າ. ທຸກຄົນເປັນຄົນລາວເບິດ, ບໍ່ມີຄຳວ່າຊົນເຜົ່າ. ແຕ່ຄອມມູນິດເຂົາເຂົ້າມາ, ນັບມື້ແຕ່ເຂົາເຂົ້າມາປົກຄອງ, ເຂົາບອກວ່າປະເທດລາວມີ 68 ຊົນເຜົ່າ. ເຂົາເອງກໍຍັງນັບບໍ່ໄດ້, ເຂົາເອງກໍຍັງບໍ່ຮູ້ວ່າ 68 ຊົນເຜົ່ານັ້ນມີຈັກເຜົ່າ, ເຂົາຍັງເອົາຊື່ມາໃຫ້ອ່ານບໍ່ໄດ້. ເຂົາເອົາຈຳນວນຊື່ 68 ຊົນເຜົ່ານີ້ອອກມາຍັງບໍ່ໄດ້. ແຕ່ເປັນຫຍັງເຂົາຈັ່ງວ່າ 68 ຊົນເຜົ່າ? ໃຫ້ທອງລຸນ ໃຫ້ທອງສິນອອກມາເບິ່ງວ່າ ເວົ້າອອກມາເບິ່ງ 68 ຊົນເຜົ່າ ມີຊົນເຜົ່າໃດແດ່? ນັບມາເບິ່ງຮອດແທ້ບໍ່ 68 ຊົນເຜົ່າ? ຂ້າພະເຈົ້າວ່າບໍ່ຮອດ 68 ຊົນເຜົ່າ. ໝົດຢ່າງແທ້ກໍຫ້າເຜົ່າ ຫົກເຜົ່າ, ໝົດໃນປະເທດລາວນີ້ບໍ່ເກີນຫ້າເຜົ່າ. ແຕ່ຄອມມູນິດມັນບອກວ່າ 68 ຊົນເຜົ່າ. ມັນເອົາຕົວເລກມາແຕ່ໃສ 68 ຊົນເຜົ່າ? ນັ້ນຄືຄວາມແບ່ງແຍກ, ແບ່ງແຍກຊົນຊາດໃຫ້ເປັນຊົນເຜົ່າ ເພື່ອເຮັດໃຫ້ລາວນີ້ອ່ອນເພຍທາງດ້ານອຳນາດ, ເພື່ອໃຫ້ອຳນາດຂອງລາວນີ້ໝົດສິ້ນໄປໃນປະເທດລາວ. ພວກທ່ານຕ້ອງເຂົ້າໃຈ. ບໍ່ແມ່ນໄດ້ຍິນເຂົາເວົ້າຫຍັງມາແລ້ວກໍລອຍຕາມ, ລອຍຕາມໄປ, ລອຍຕາມໄປ. No, ມັນບໍ່ແມ່ນ. ຫຼາຍອົງກອນ ຫຼາຍບັນດິດ ຫຼາຍສາດສະດາຈານກໍວ່າ 68 ຊົນເຜົ່າຄືກັນ ແຕ່ຂ້າພະເຈົ້າບໍ່ເຄີຍເວົ້າ 68 ຊົນເຜົ່ານະ. ຂ້າພະເຈົ້າເວົ້າມີແຕ່ສາມຊົນເຜົ່າເທົ່ານັ້ນ ເທົ່າທີ່ຂ້າພະເຈົ້າຮູ້ຈັກ ມັນສາມຊົນເຜົ່າ. ແຕ່ພັກຄອມມູນິດເອົາມາ ເອົາມາແຕ່ໃສ 68 ຊົນເຜົ່າ? ນັ້ນຄືການບັ່ນທອນອຳນາດຂອງຊາດລາວລົງໃຫ້ເບິດໄປ, ບໍ່ໃຫ້ມີຊາດລາວ, ໃຫ້ມີແຕ່ຊົນເຜົ່າ. ຕ້ອງໃຫ້ເຂົ້າໃຈພີ່ນ້ອງຄົນລາວຂອງພວກເຮົາ. ການເມືອງ ຖ້າໄດ້ນັກການເມືອງດີ ຊາດກໍຈະຈະເລີນ ແລະ ຮຸ່ງເຮືອງ ພັດທະນາເຫຼືອງເຫຼື້ອມ. ແຕ່ວ່າໄດ້ພັກການເມືອງບໍ່ດີ ຄືໂຈນຮ້າຍ ຄືພັກຄອມມູນິດ ສປປ ລາວນີ້ ມັນຈະເຮັດໃຫ້ປະເທດລາວເຮົາເສົ້າໝອງ. ທຸກວັນນີ້ເສົ້າໝອງ ປະຊາຊົນທຸກຍາກປາກໄຮ້ ຕ້ອງໄປຫາຂໍທຳງານຢູ່ປະເທດອື່ນ. ເຊິ່ງປະເທດລາວເຮົາບໍ່ເຄີຍໄປຂໍທຳ ບໍ່ເຄີຍໄປຂໍງານທຳຢູ່ຕ່າງປະເທດ. ມີແຕ່ຊາດອື່ນເຂົ້າມາຂໍງານທຳໃນປະເທດລາວໃນສະໄໝກ່ອນ. ມີໄທ ລາວ ອີສານ ມາກທີ່ສຸດແມ່ນລາວ ອີສານ. ມີອິນເດຍເຂົ້າມາທຳງານໃນປະເທດລາວ. ມີຄົນຈີນ ຄົນເຈັກເຂົ້າມາໃນປະເທດລາວ. ມີຄົນຫວຽດ ຄົນແກ້ວເຂົ້າມາໃນປະເທດລາວ. ກໍມີຄົນພະມ້າເຂົ້າມາທຳງານໃນປະເທດລາວ. ພີ່ນ້ອງ ໃນສະໄໝກ່ອນປະເທດລາວນີ້ນະ ເປັນປະເທດໜຶ່ງທີ່ໂດ່ງດັງທາງດ້ານເສດຖະກິດ. ມີຫຼາຍຊາດເຂົ້າມາຂໍງານທຳໃນປະເທດລາວ ແລະກໍກາຍເປັນ ໄດ້ເປັນສັນຊາດລາວ ເພາະລັດຖະບານລາວໃນສະໄໝກ່ອນບໍ່ທັນໄດ້ເຂັ້ມງວດເລື່ອງສັນຊາດ. ໃຜເຂົ້າມາ ວ່າແຕ່ບໍ່ສ້າງບັນຫາກັບ ເກີດບັນຫາເຫວຮ້າຍຢູ່ໃນປະເທດລາວເກີດຂຶ້ນ ກໍຕ້ອງເປັນສັນຊາດລາວໄປໃນຕົວ. ແຕ່ຕົກມາຫຼັງຈາກລັດທິຄອມມູນິດເກີດຂຶ້ນໃນປະເທດລາວນີ້ ຄົນລາວແຕກຮາມອອກຈາກປະເທດລາວ. ໂຕນກໍມີ ຄືພວກຂ້າພະເຈົ້ານີ້ໂຕນ ຢູ່ບໍ່ໄດ້ ຕ້ອງໄດ້ໂຕນ. ຖ້າບໍ່ໂຕນກໍຖືກເຂົາຈັບຂ້າ. ພວກບໍ່ໂຕນກໍມາທາງດ້ານເສດຖະກິດ ຂໍວີຊາ ຂໍພາສປອດອອກມາ ເພື່ອເອົາຕົວລອດ ມາຢູ່ຕ່າງປະເທດ ຫາເງິນສົ່ງຄອບຄົວຢູ່ໃນປະເທດລາວ. ເຫດການຕົວນີ້ໃຜກໍຮູ້ ແຕ່ຄົນບໍ່ສົນໃຈ ຄົນບໍ່ນຳເອົາໄປເປັນການເມືອງ ເພື່ອຊ່ວຍກັນປ່ຽນແປງ ເພື່ອຊ່ວຍກັນປັບປຸງການເມືອງຢູ່ໃນລາວໃຫ້ໄປສູ່ລະບົບຊິສເຕັມທີ່ມີຍຸຕິທຳທີ່ສຸດ. ບໍ່ມີ ຫາຍາກ ພີ່ນ້ອງ. ຂ້າພະເຈົ້ານີ້ເຂົ້າຫຼິ້ນການເມືອງມານີ້ ຕັ້ງແຕ່ຂ້າພະເຈົ້າອາຍຸ 25 ປີ. ຂ້າພະເຈົ້າຮູ້ຈັກມາກ ຮູ້ຈັກຫຼາຍພໍສົມຄວນຢູ່ ຂ້າພະເຈົ້າຈຶ່ງເວົ້າໄດ້ເດ້ ຂ້າພະເຈົ້າຈຶ່ງເວົ້າໄດ້. ບໍ່ແມ່ນວ່າຂ້າພະເຈົ້າຈະຄິດຈະອອກມາຢ່າງໃດແລ້ວອອກມາໂລດ. No, ຂ້າພະເຈົ້າມີແບັກກຣາວ ຂ້າພະເຈົ້າມີເອັກສະພີຣຽນ ຂ້າພະເຈົ້າມີປະສົບການຫຼາຍຢ່າງໃນ 40 ປີຜ່ານມາ ຈຶ່ງມີໜ້າມານັ່ງຢູ່ໃນໜ້າທີວີເພື່ອເຜີຍແຜ່ນະໂຍບາຍ ຫຼືວ່າປາກເວົ້າກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ. ການທີ່ເຮົາຈະເຮັດການເມືອງນີ້ ເພື່ອຈະໃຫ້ມັນໄປສູ່ຄວາມສຳເລັດຜົນນີ້ ມັນຕ້ອງມີປະຊາຊົນເຂົ້າຮ່ວມກັບດ້ານການເມືອງ. ຄືອາເມລິກາກໍຄືກັນ. ພັກການເມືອງອາເມລິກາມັນກໍມີພັກ, ຄັນຊິມີພັກມັນກໍຕ້ອງມີສະມາຊິກ. ສະມາຊິກພັກອາເມລິການີ້ ເຂົາບໍ່ເວົ້າ 10 ຄົນ 20 ຄົນ 100 ຄົນ ເຂົາບໍ່ເວົ້າ, ເຂົາເວົ້າເປັນໝື່ນເປັນແສນຂຶ້ນໄປພັກໜຶ່ງນະ. ພັກໜຶ່ງບໍ່ຫຼຸດນະ ໝື່ນໜຶ່ງນະ ໝື່ນຄົນນະ ຍັງວ່າໜ້ອຍ ເປັນແສນຊະ ພັກໜຶ່ງນີ້ ຕ້ອງເປັນແສນຂຶ້ນໄປ ເປັນພັກໜຶ່ງ. ເຫັນບໍ່ພີ່ນ້ອງ? ລາວເຮົານີ້ ພັກໜຶ່ງໝົດຢ່າງແທ້ກະ 40 50 ຄົນ ຫຼືບໍ່ 100 ຄົນ ໝົດເທົ່ານັ້ນ. ຈຶ່ງເຮັດໃຫ້ການຜັກດັນການເມືອງໃນລາວນີ້ໃຫ້ປ່ຽນແປງບໍ່ໄດ້ ບໍ່ໄດ້ດັ່ງໃຈ ບໍ່ໄດ້ດັ່ງໃຈ. ພີ່ນ້ອງຢ່າເສຍໃຈ ຂ້າພະເຈົ້າເວົ້າຄວາມຈິງນີ້ ຢ່າຊິໄປເສຍໃຈວ່າ ໂອ້ຍ ຄັນມັນບໍ່ໄດ້ ຄືບໍ່ເຊົາຊະ. ເຮົາເຊົາບໍ່ໄດ້ ພາະວ່າປະເທດລາວນີ້ຖືກແກ້ວຍຶດຄອງຢູ່ໃນປັດຈຸບັນນີ້. ທຸກຄົນສູ້ຈົນກວ່າໝົດລົມຫາຍໃຈ. ນັກການເມືອງ ບໍ່ແມ່ນວ່າເປັນນັກການເມືອງທີ່ມີເງິນເດືອນ, ນັກການເມືອງຢູ່ຕ່າງປະເທດ ບໍ່ມີໃຜໄດ້ເງິນເດືອນ, ລ້ວນແລ້ວແຕ່ອາສາສະໝັກ. ອາສາສະໝັກຕໍ່ສູ້ເພື່ອຂັບໄລ່ສັດຕູຂອງແຜ່ນດິນ, ເພື່ອຂັບໄລ່ພວກຜະເດັດການອອກຈາກອຳນາດການປົກຄອງ. ບໍ່ແມ່ນວ່າເຮົາຊິນັ່ງເຮັດຕາຂາວມື່ນມາບໆໆເບິ່ງເຂົາ, ເຂົາກິນເງິນເທົ່າໃດຮ້ອຍລ້ານພັນລ້ານ ກໍມື່ນຕາມາບໆເບິ່ງເຂົາ. No, ເຮົາມີປາກ ເຮົາເວົ້າໄດ້. ພວກສະຫາຍຢູ່ໃນສະພາກໍມີປາກ, ສະຫາຍກໍເວົ້າໄດ້, ໂຈມຕີໄດ້, ຟ້ອງຮ້ອງໄດ້. ບໍ່ຕ້ອງກົວອຳນາດຂອງໄກສອນ, ບໍ່ອຳນາດຂອງອັນນ່າ ສອນໄຊ, ບໍ່ຕ້ອງກົວ. ພີ່ນ້ອງ, ອຳນາດຂອງປະຊາຊົນນັ້ນເໜືອກວ່າສິ່ງໃດ, ເໜືອກວ່າທຸກສິ່ງທີ່ວ່າ ອັນນັ້ນ ໃນກົດໝາຍ ແລະ ການເມືອງ ພີ່ນ້ອງ. ບໍ່ແມ່ນວ່າເຮົາຊິປ່ອຍໃຫ້ມັນກາຍໄປ ກາຍໄປ. ເຮົາຢ່າຊິເປັນຄົນຮັບພາລະຝ່າຍດຽວ. ຊາດເປັນຂອງປະຊາຊົນ, ບໍ່ແມ່ນຂອງພັກການເມືອງໃດພັກການເມືອງໜຶ່ງ, ບໍ່ແມ່ນຂອງກຸ່ມໃດກຸ່ມໜຶ່ງ, ມັນເປັນຂອງປະຊາຊົນ. ປະຊາຊົນມີອຳນາດເໜືອກວ່າພັກການເມືອງ. ແຕ່ຄົນລາວຂອງພວກເຮົາບໍ່ຮູ້ຈັກ, ບໍ່ຮູ້ຈັກສິດທິຂອງຕົນເອງ, ກໍເລີຍກາຍເປັນຄົນໂງ່ ແລ້ວກໍເປັນຄົນຈ້າ ແລ້ວກໍມີແຕ່ຄວາມຢ້ານ, ມີແຕ່ຄວາມກົວ. ເປັນຫຍັງເປັນຈັ່ງຊັ້ນ? ເພາະຄົນລາວເຮົາ, ຂໍໂທດ, ຂໍໂທດຫຼາຍໆ ພີ່ນ້ອງ, ເພາະການສຶກສາລາວເຮົາມັນບໍ່ສູງເໝືອນຕ່າງປະເທດ. ມັນບໍ່ສູງເໝືອນກັບຕ່າງປະເທດ, ມັນກໍເລີຍບໍ່ຮູ້ຈັກວ່າຈະເຮັດ, ຈະຫັນທາງໄປທາງໃດ, ຈະປິ່ນ, ຈະເຄື່ອນໄຫວເປັນແນວໃດ, ບໍ່ເຂົ້າໃຈ. ອັນນີ້ຂ້າພະເຈົ້າເຂົ້າໃຈຢູ່. ຕັ້ງແຕ່ໃດມາ, ຕັ້ງແຕ່ພັກຄອມມູນິດເຂົ້າມາປົກຄອງປະເທດ, ເຂົ້າມາປົກຄອງປະເທດ, ການສຶກສາກໍຕ່ຳລົງກາຍເຄິ່ງ, ການສຶກສາ. ເທົ່າທຸກວັນນີ້ແຮ່ງຕ່ຳລົງ ການສຶກສາ. ຈົບດັອກເຕີນັ້ນ, ຄັນມາທຽບໃສ່ໃນສະໄໝອັນນັ້ນ ລັດຖະບານລາຊະອານາຈັກລາວສະໄໝກ່ອນນັ້ນ, ຄືຊິແມ່ນແຄ່ແຕ່ ປ.6 ຫຼືວ່າ ມ.1 ເທົ່ານັ້ນ. ການຮຽນນະ ຊິເປັນ ມ.1 ໃນສະໄໝນີ້ນີ້ ຈົບດັອກເຕີຂອງຝ່າຍລັດຖະບານ ສປປ ລາວນີ້ ສ່ຳກັບສະໄໝ ມ.1 ຂອງອັນນັ້ນ ລາຊະອານາຈັກລາວ. ການສຶກສາຈັກມັນຕ່ຳສ່ຳໃດລະພີ່ນ້ອງ, ແຕ່ການສຶກສາໃນປະເທດລາວ ແລະ ມັນກໍບໍ່ທົ່ວເຖິງອີກ. ສຳຄັນລະມັນບໍ່ທົ່ວເຖິງ. ເຮັດໃຫ້ຄົນລາວທີ່ບໍ່ທົ່ວເຖິງນັ້ນ, ຄົນລາວທີ່ຢູ່ໄກຕົວເມືອງນັ້ນ ຂາດການສຶກສາ, ບໍ່ຮູ້ເທົ່າເຖິງການ, ເຮັດຫຍັງກໍບໍ່ເປັນ. ພັກລັດອອກມາຍຶດເອົາດິນ ກໍມື່ນຕາມອງໆ ໃຫ້ເຂົາເອົາໄປ. ເຂົາມາລົດໄຖຮົ້ວໄຖສວນເອົາ, ປູກມັນເຕັມແລ້ວ ເຂົາກໍມາໄຖຖິ້ມ, ກໍໄດ້ແຕ່ມື່ນຕາເບິ່ງ, ບໍ່ຈັກຊິເຮັດ. ເຂົາຮ້ອງອອກມາຂຸດທາງ, ຂຸດທາງເທົ່າໃດເສັ້ນ, ຫົກເຈັດເສັ້ນ ຂຸດທາງ. ປະຊາຊົນເປັນຜູ້ຂຸດທາງ, ພັກລັດເປັນຜູ້ໄປເຄລມເອົາຄວາມດີຄວາມງາມ. ທຸກຄົນເຮັດວຽກຈົນຊິຕາຍ, ເຂົ້າກໍຖືໄປກິນເອງ, ນ້ຳກໍຖືໄປກິນເອງ, ໄປຂຸດທາງ, ໄປເຮັດທາງ. ເໝືອນກັບສະໄໝໂຮຈິມິນອອກມາເຮັດສົງຄາມໃນປະເທດລາວ, ຂຸດທາງເຂົ້າມາໃນປະເທດລາວ, ຜ່ານປະເທດລາວ ຈົນຮອດປະເທດແກ້ວທາງຫວຽດນາມໃຕ້. ຕົກມາສະໄໝນີ້ພີ່ນ້ອງ 50 ປີແລ້ວ, ຄົນລາວຍັງອອກມາຂຸດທາງຢູ່, ຂຸດທາງເພື່ອໃຫ້ລົດເດີນໄດ້, ເພື່ອໃຫ້ລົດແລ່ນໄດ້. ພັກລັດເອົາເງິນໄປໃສເບິດ? ແລະ ເປັນຫຍັງພັກລັດຈຶ່ງມາໃຊ້ແຮງງານຄົນ? ພວກທ່ານຕ້ອງຄິດເອົາ. ນັ້ນຄືການກົດຂີ່ຂົ່ມເຫງພີ່ນ້ອງ. ເງິນຂອງພັກລັດມີບໍ່? ມີ. ຄັນເຂົາຢາກສ້າງມີ, ຄັນເຂົາຢາກຈ່າຍມີ, ແຕ່ເຂົາບໍ່ຈ່າຍ ເພາະເຂົາຕ້ອງການກົດຂີ່ຂົ່ມເຫງ ຂູດຮີດຄົນລາວຂອງພວກເຮົາ. ເຂົາເຄີຍຮ້ອງແກ້ວມາຂຸດທາງບໍ່? ເຂົາເຄີຍຮ້ອງເຈັກມາຂຸດທາງບໍ່? No. ເຂົາເຄີຍຮ້ອງຄົນຢູ່ໃນເມືອງວຽງຈັນໄປຂຸດທາງບໍ່? No. ເຂົາກໍເອົາແຕ່ຄົນບ້ານນອກບ້ານນາແລ້ວມາຂຸດທາງ ຜູ້ບໍ່ຮູ້ຈັກຫຍັງແລ້ວມາຂຸດທາງ. ເຫັນບໍ່ພີ່ນ້ອງ? ອັນນີ້ຄືການກົດຂີ່ຂົ່ມເຫງ ເຊິ່ງຜິດກົດໝາຍໂລກ. ເຂົາວ່າຄ້າແຮງງານ, ຄ້າມະນຸດ, ມັນຜິດກົດໝາຍສາກົນ. ແຕ່ເຂົາເຮັດໄດ້ ເພາະເຂົາປິດປະຕູຕີໝາ ເຂົາອັດປະຕູຕີໝາ. ບໍ່ມີໃຜຮູ້ ບໍ່ມີໃຜເຫັນ ເຫັນບໍ່? ຂ້ອຍບໍ່ຮູ້ ຂ້ອຍບໍ່ຈັກ ຂ້ອຍບໍ່ເຫັນ. ເຂົາປິດປະຕູຕີໝາ. ອັນນັ້ນລະ ຂ້າພະເຈົ້າຈຶ່ງເວົ້າໄປໃນແລງວັນພະຫັດວ່າ ພວກເຮົາຕ້ອງຈັບມືກັນ ລາວໃນລາວນອກ. ພວກເຮົາບໍ່ໄດ້ມີແນວຄິດອະຄະຕິກັບພວກທ່ານ. ພວກເຮົາຕ້ອງການຢາກເຫັນປະເທດລາວປ່ຽນແປງເທົ່ານັ້ນ. ເຮົາບໍ່ໄດ້ຢາກໄປເອົາໃຫຍ່ເອົາໂຕຢູ່ໃນປະເທດລາວ. ເຮົາຕ້ອງການໃຫ້ມັນມີການເລືອກຕັ້ງແບບເສລີປະຊາທິປະໄຕຢູ່ໃນລາວ ຈັກຄັ້ງໜຶ່ງກໍດີ. ແຕ່ 50 ປີບໍ່ທັນເກີດຈັກຄັ້ງ, ໃຫ້ມັນເກີດຢູ່ຄັ້ງໜຶ່ງກໍດີ. ຖ້າລັດຖະບານ ສປປ ລາວ ແນ່ຈິງ, ຖ້າລັດຖະບານ ສປປ ລາວ ຕ້ອງການຢາກພັດທະນາປະເທດຊາດບ້ານເມືອງຢ່າງແທ້ຈິງ, ເໝືອນກັບທອງລຸນເວົ້າ, ທອງສິງເວົ້າ ຫຼືວ່າສອນໄຊເວົ້າ ວ່າຢາກພັດທະນາປະເທດຊາດບ້ານເມືອງ, ແຕ່ບໍ່ມີປັນຍາຢາກຈະເຮັດຈະທຳ, ກໍເປີດກວ້າງຕໍ່ໂລກເສລີ, ສະເໜີຕໍ່ອົງການສະຫະປະຊາຊາດ ເປີດປະເທດ ໃຫ້ນັກການເມືອງລາວນອກເຂົ້າໄປພັດທະນາປະເທດຊາດບ້ານເມືອງຢ່າງຖືກຕ້ອງຕາມກົດໝາຍ, ໂດຍຮື້ຟື້ນເອົາສັນຍາໂຄງການ 18 ຂໍ້ນີ້ມາເປັນຕົ້ນຕໍໃນການເຈລະຈາ ແລະ ໃນການເຊັນສັນຍາຮື້ຟື້ນໃໝ່ຂຶ້ນມາ ເພື່ອຄວາມຍຸຕິທຳ ແລະ ກໍເພື່ອຄວາມປອດໄພທັງສອງຝ່າຍ. ພີ່ນ້ອງ, ໃຫ້ມີການເລືອກຕັ້ງແບບເສລີປະຊາທິປະໄຕ, ໃຫ້ປະຊາຊົນເປັນຜູ້ເລືອກ, ເລືອກເອົາຝ່າຍຊ້າຍ ຫຼື ຝ່າຍຂວາກໍແລ້ວແຕ່, ຂຶ້ນກັບປະຊາຊົນພໍໃຈ. ຖ້າປະຊາຊົນພໍໃຈທາງຝ່າຍຊ້າຍ, ເຮົາກໍຍອມຮັບວ່າຝ່າຍຊ້າຍຊະນະຄະແນນ, ຝ່າຍຊ້າຍກໍຈະເປັນລັດຖະບານຕໍ່ໄປ. ເຮົາກໍຈະບໍ່ເຂົ້າໄປສົນໃຈອີກ, ເຮົາກໍຈະບໍ່ເຮັດການເມືອງອີກຕໍ່ໄປອີກ. ເພາະວ່າຄວາມພໍໃຈຂອງປະຊາຊົນ, ເຮົາຈະເຮັດໄປເຮັດຫຍັງ? ແຕ່ດຽວນີ້ເຮົາຄິດວ່າປະຊາຊົນບໍ່ພໍໃຈກັບຄອມມິວນິດ, ແຕ່ວ່າປະຊາຊົນປາກບໍ່ໄດ້ ໄອບໍ່ດັງ. ຂໍອະນຸຍາດ. ຂ້າພະເຈົ້າຄິດວ່າປະຊາຊົນບໍ່ມັກຄອມມິວນິດ, ກໍຂອບໃຈນຳຂໍ້ມູນຂໍ້ຄວາມທີ່ໃຫ້ການສະໜັບສະໜູນຜ່ານລາວເນັດທີວີເຮົາມາເນາະ, ຄອມເມັນເຂົ້າມາແຕ່ລະຄັ້ງທີ່ຂ້າພະເຈົ້າອອກລາຍການ ກະມີແຕ່ສຽງບວກ 99 ເປີເຊັນເນາະ, ສຽງບວກ ສຽງສະໜັບສະໜູນແມ່ນ 99 ເປີເຊັນ. ແຕ່ສຽງລົບນີ້ມີແຕ່ເປີເຊັນດຽວເທົ່ານັ້ນ. ຂອງທຳມະດາພີ່ນ້ອງ, ມັນມີຊ້າຍແລ້ວກໍຕ້ອງມີຂວາ. ເຮົາຕ້ອງຊັ່ງຊາໃຫ້ເບິ່ງວ່າ ຄົນທີ່ມັກຄອມມິວນິດນັ້ນ ຄືຝ່າຍລົບນັ້ນ ມັນມີຈັກເປີເຊັນ, ຝ່າຍບວກມັນມີຈັກເປີເຊັນ. ແຕ່ເຮົາເຫັນວ່າຝ່າຍບວກຫຼາຍກວ່າຝ່າຍລົບ. ກໍສະແດງວ່າຄົນລາວພ້ອມທີ່ຈະປ່ຽນແປງລະບອບການປົກຄອງ ຖ້າຫາກວ່າມັນມີການເລືອກຕັ້ງຂຶ້ນແທ້ຈິງ. ສິ່ງນີ້ແຫຼະທີ່ລັດຖະບານ ສປປ ລາວ ມັນກົວ. ມັນກົວວ່າຖ້າມັນເປີດເລືອກຕັ້ງແບບເສລີນີ້ ມັນຈະເສຍຄະແນນ, ມັນຈະເສຍອຳນາດ, ມັນຈະເສຍການປົກຄອງ 100 ເປີເຊັນເລີຍ, ແບບດຽວກັບຂະເໝນ, ແບບດຽວກັບພະມ້າ. ພະມ້າເປີດເສລີກໍເສຍຄະແນນ, ມິງອອງລາຍກໍເສຍຄະແນນໃຫ້ອອງຊານຊູຈີ. ແຕ່ບໍ່ຍອມລົງອຳນາດ, ເອົາທະຫານລຸກຂຶ້ນມາຍຶດອຳນາດ. ເຫັນບໍ່ພີ່ນ້ອງ? ຮຸນເຊນກໍຄືກັນ, ເອົາທະຫານຂຶ້ນມາຍຶດອຳນາດ, ແຊມ ຣັງສີ ຄືການເລືອກຕັ້ງແບບເສລີປະຊາທິປະໄຕ. ຄະແນນຂອງແຊມ ຣັງສີນຳໜ້າແລນສະໄລ, ຄະແນນຂອງອອງຊານຊູຈີນຳໜ້າແລນສະໄລ. ສອງປະເທດນີ້ ຝ່າຍຄອມມິວນິດບໍ່ພໍໃຈ, ຕ້ອງເອົາກຳລັງທະຫານອອກມາຍຶດອຳນາດ ແລະກໍກຳອຳນາດມາເທົ່າທຸກວັນນີ້. ສປປ ລາວກໍເໝືອນກັນ, ຖ້າເມື່ອໃດເຂົາເປີດເສລີແບບນີ້ ແນ່ນອນເຂົາຕ້ອງຕົກ ແນ່ນອນຄະແນນເຂົາຕ້ອງຕົກ. ສະນັ້ນລະເຂົາຈຶ່ງກົວ. ຄວາມຈິງຄືຄວາມຈິງ, ແມ່ນໃຜເຮັດໃຫ້ປະເທດຊາດບ້ານເມືອງທຸກຈົນ? ແມ່ນໃຜພາໃຫ້ປະເທດລາວນີ້ຍາກຈົນ? ກະແມ່ນລັດຖະບານ ສປປ ລາວ. ເຂົາກະຮູ້ຕົວເຂົາເອງ, ເຂົາຈຶ່ງກົວເຂົາເອງ. ເຫັນບໍ່? ເຂົາຈະບໍ່ຍອມເປີດເສລີ, ບໍ່ຍອມເປີດປະເທດໃຫ້ຄົນລາວຕ່າງປະເທດເຂົ້າໄປມີສິດມີສຽງຢູ່ໃນປະເທດລາວໄດ້. ກໍຍ້ອນວ່າເຂົາກົວວ່າອຳນາດຂອງເຂົາຈະຕົກ. ອັນນີ້ແມ່ນຄວາມຈິງທີ່ວ່າ ສປປ ລາວມັນບໍ່ກ້າເປີດເຜີຍ, ລັດຖະບານ ສປປ ລາວບໍ່ກ້າເປີດເຜີຍ. ຄັນແນ່ຈິງເອົາມາແມ້, ເຮົາບໍ່ໄດ້ໄປຄິດກຽດຄຽດຊັງກັບພວກທ່ານ. ເຮົາຢາກໃຫ້ພວກທ່ານເປີດແບບເສລີປະຊາທິປະໄຕ, ເປີດປະເທດ ໃຫ້ມີການເລືອກຕັ້ງແບບເສລີຂຶ້ນມາແມ້, ໃຫ້ມີຫຼາຍພັກຫຼາຍຝ່າຍ, ໃຫ້ປະຊາຊົນຄັດເລືອກເອົາ. ຄັນຖ້າຫາກວ່າພັກ ແລະ ລັດນັ້ນມີໃຈຕໍ່ຊາດ ຕໍ່ບ້ານ ຕໍ່ເມືອງ, ຢາກເຫັນປະເທດຊາດບ້ານເມືອງຈະເລີນຢ່າງແທ້ຈິງ, ສະຫາຍບໍ່ຕ້ອງໄປຕົວະປະຊາຊົນດອກ ວ່າອ້າຍນ້ອງລາວຫວຽດນີ້ເຂົ້າມາຊ່ອຍຊັ້ນ, ອ້າຍນ້ອງລາວຫວຽດເຂົ້າມາຊ່ອຍຈັ່ງຊີ້. ໂນ, ອັນນັ້ນເປັນການຂີ້ຕົວະທັງໝົດແຫຼະ. ແກ້ວມັນບໍ່ເຄີຍເອົາມາຊ່ວຍພວກເຮົາ ຄົນລາວໃນຍຸກໃໝ່ນີ້ ມີແຕ່ວ່າຄົນເອົາໄມ້ເອົາຕອກ. ແກ້ວນີ້ເອົາໄມ້ຫຼາຍທີ່ສຸດ 99.9%. ແກ້ວນີ້ບໍ່ສົນນຳດິນນຳດອນ, ບໍ່ສົນນຳຄຳນຳເງິນຫຼາຍ, ເອົາແຕ່ໄມ້ລູກດຽວ ແກ້ວນະ. ໃຫ້ເຂົ້າໃຈ. ເຂົາບໍ່ເຄີຍມາຊ່ອຍຫຍັງໃຫ້ຄົນລາວ, ແຕ່ຄົນລາວເອງນີ້ສະຖາປະນາກັນຂຶ້ນມາຍົກຍ້ອງແກ້ວຊື່ໆ, ຍ້ອນຜູ້ນຳແກ້ວ, ຜູ້ນຳເປັນແກ້ວ, ລູກແກ້ວ, ຫຼານແກ້ວ, ເຊື້ອແກ້ວ, ເຂົາກໍຕ້ອງສະຖາປະນາຄົນເຂົາເອງ. ແລະ ເຮັດຈັ່ງໃດເຮົາຈັ່ງຊິປ່ຽນແປງໄດ້? ພີ່ນ້ອງຄິດນຳກັນເບິ່ງ. ພວກທ່ານຄິດວ່າພວກທ່ານຊິເຮັດແນວໃດໃນຂັ້ນຕໍ່ໄປ? ຄັນຖ້າວ່າ ສປປ ລາວນີ້ມັນຍັງອັດປະຕູຕີໝາຢູ່ເທົ່າທຸກວັນນີ້, ພວກທ່ານຄິດວ່າມັນຊິປ່ຽນແປງໄດ້ບໍ່? ຂ້າພະເຈົ້າວ່າບໍ່ມີທາງ. ມີວັນໜຶ່ງແກ້ວມັນກໍຈະມາປະກາດຍຶດອຳນາດ, ປ່ຽນຊື່ລາວໄປເປັນຫວຽດລາວ. ຕາຍ! ຄົນລາວຕາຍເລີຍ ຄັນໄປປ່ຽນຫວຽດລາວແລ້ວ. ຄົນລາວຊິໄປຢູ່ໃສບາດນີ້? ກໍເປັນຂີ້ຂ້າເຮັດສວນຢາງໃຫ້ມັນ, ເປັນຂີ້ຂ້າຕັດກ້ວຍໃຫ້ມັນ, ເປັນຂີ້ຂ້າຂູດຢາງໃຫ້ມັນ. ເງິນມັນກໍບໍ່ຈ່າຍ. ຈາກຢູ່ໃນເຮືອນຫຼັງບັກໃຫຍ່ກໍຊິໄປຢູ່ຕູບ. ໂອເຄ? ນັ້ນຄືຊະຕາກຳຂອງຄົນລາວຂອງພວກເຮົາໃນອະນາຄົດທີ່ມັນຈະເປັນໄປ. ຖ້າພວກທ່ານບໍ່ຟ້າວລຸກຟ້າວນັ່ງ, ຟ້າວລຸກຟ້າວຍ່າງ, ຊາດກໍຈະລົ້ມຈົມ. ຄັນຊາດລົ້ມຈົມແລ້ວ, ຄົນລາວກໍຈະບໍ່ມີປະເທດຢູ່. ເຊື່ອຂ້າພະເຈົ້າ, ສິ່ງທີ່ຂ້າພະເຈົ້າເຮັດທຸກວັນນີ້, ເທົ່າທີ່ຂ້າພະເຈົ້າມີຄວາມສາມາດ, ເທົ່າທີ່ຂ້າພະເຈົ້າຍັງມີແຮງຢູ່ ທີ່ເຮັດໃນທຸກວັນນີ້. ຖ້າພວກທ່ານພ້ອມ, ກະດຶງກັນເຂົ້າມາ, ພໍ່ແມ່ພີ່ນ້ອງປະຊາຊົນ ອ້າຍນ້ອງຫຼາຍຄົນເຂົ້າມາເປັນພັກເປັນພວກ, ສະໝັກເຂົ້າມາອອນລາຍກໍໄດ້. ຂ້າພະເຈົ້າເຂົ້າໃຈໃນປະເທດລາວສະໝັກບໍ່ໄດ້, ບໍ່ເປັນຫຍັງ. ໃນປະເທດລາວ ຂ້າພະເຈົ້າອະນຸໂລມໄດ້, ເພາະວ່າມັນ ພາສາມັນບໍ່ຄືກັນ. ໂອເຄ? ຢູ່ໃນໄທກໍອາດຈະມີບັນຫາ ເພາະມັນເປັນພາສາອັງກິດໃນເວັບໄຊຂອງພວກເຮົາ. ຖ້າວ່າໃຜມີອັນນະ ຄອມເປັນພາສາອັງກິດ ກໍຕີເຂົ້າໃນເປັນພາສາອັງກິດນັ້ນ royallao.org ຫຼືວ່າພາສາຝຣັ່ງເຂົາວ່າ royallao.org ນັ້ນ ມັນກໍຈະຂຶ້ນມາ. ກໍສະໝັກເຂົ້າມາຕາມນັ້ນໄດ້ນະ. ການທີ່ສະໝັກເຂົ້າເປັນສະມາຊິກນີ້ ບໍ່ແມ່ນຈະເຂົ້າເປັນສະມາຊິກແລ້ວບໍ່ຊ່ວຍກັນ. ອັນນັ້ນ ຄັນເປັນແບບນັ້ນບໍ່ຕ້ອງມາກໍໄດ້. ໂອເຄ? ການເຂົ້າມາເປັນສະມາຊິກນີ້ມັນຕ້ອງຊ່ວຍກັນ. ຄັນເຂົ້າເປັນສະມາຊິກພັກການເມືອງແລ້ວ ມັນກໍຕ້ອງໄດ້ອຸດໜູນ, ຕ້ອງໄດ້ເສຍ, ບໍ່ໄດ້ເສຍຫຼາຍກໍເສຍໜ້ອຍ. ທຸກປະເທດເຂົາກໍເຮັດກັນ. ອາເມລິກາມະຫາອຳນາດ ເຈົ້າຊິເຂົ້າໄປເປັນສະມາຊິກພັກ Republican ພັກຂອງ President Trump ນີ້ ພີ່ນ້ອງ ເຈົ້າຕ່ຳສຸດນະ ແຕ່ລະເດືອນ 50 ດອນນະ ຢ່າງເຈົ້າບໍ່ເສຍລະ 50 ດອນນະ ເປັນສະມາຊິກປາຍແຖວທີ່ເຂົາບໍ່ຮູ້ຈັກເຈົ້າພຸ້ນລະ 50 ດອນນະ ແຕ່ເຂົາກໍພໍໃຈເສຍ ຄົນອາເມລິກັນ ເຂົາບໍ່ຕ້ອງການຢາກໃຫ້ເຈົ້າຮູ້ວ່າເຂົາເປັນໃຜ ໂນ ເຂົາມີຊື່ຢູ່ໃນພັກຂອງເຂົາແລ້ວພໍ. ເຂົາບໍ່ໄດ້ຕ້ອງການຢາກຈະໃຫ້ຄົນຮູ້ເຂົາເປັນໃຜ ມາຈາກໃສ ຢູ່ໃສ ໂນ. ລາວເຮົາກໍຄວນຈະເຮັດແບບນັ້ນ. ຖ້າເຂົາເປັນສະມາຊິກຂອງ Free ລາວ Government ແລ້ວ ພວກທ່ານຈະຊ່ອຍມາເດືອນລະ 5 ດອນ 10 ດອນ ຫຼືວ່າເທົ່າທີ່ພວກທ່ານຈ່າຍໄດ້. ບໍ່ຈຳເປັນຈະຕ້ອງມາຢາກໃຫ້ພວກເຮົາຕ້ອງໂທໄປຂອບໃຈ ຕ້ອງໂທໄປເອົາໃຈ ໂທໄປອັນນັ້ນ ນ້ຳອ້ອຍນ້ຳຕານ ມັນບໍ່ແມ່ນຈັ່ງຊັ້ນພີ່ນ້ອງ ການເມືອງ. ເພາະທຸກວັນນີ້ເຮົາກໍເຈັບຫົວພໍແຮງແລ້ວ ທຳງານແຕ່ລະວັນນີ້ ການເມືອງກໍປານນັ້ນ ການໂຮມເວີກກໍປານນັ້ນ ໂອເຄ ຄິດຫາຊ່ອງທາງກໍປານນັ້ນ. ການທຳງານຂອງຝ່າຍນັກການເມືອງນີ້ ບໍ່ແມ່ນວ່າຊິໄດ້ນັ່ງເສີຍໆຢູ່ຊື່ໆ ບໍ່ແມ່ນ ມານັ່ງເວົ້າເບື່ອລະເສີຍຢູ່ ບໍ່ແມ່ນໃດ໋ພີ່ນ້ອງ ມີໂຮມເວີກໃຫ້ເຮັດອີກ ຄົ້ນຄວ້າຫາຂໍ້ມູນບ່ອນຫັ້ນບ່ອນນີ້ອີກພີ່ນ້ອງ. ສະນັ້ນແລ້ວຕ້ອງໃຫ້ເຂົ້າໃຈ ການຈະເຂົ້າໄປເປັນສະມາຊິກ ບໍ່ພັກໃດລະພີ່ນ້ອງ ພັກໃດກໍຄືກັນເບິດ ເຂົ້າມານະເປັນສະມາຊິກນະ ພຽງແຕ່ເຮົາຮູ້ຈັກລາຍຊື່ກັນ ແລ້ວກັນຂໍຂອບໃຈກັນນຳຄັ້ງນຳຄາວ ແລ້ວກໍພໍ. ນັ້ນຄືການເມືອງອັນທີ່ແທ້ຈິງ ເພາະຄົນທຳງານນີ້ ສະຕິມັນບໍ່ມີຄວາມອ່ອນຫວານຕະຫຼອດ ວ່າຊັ້ນຊະ. ສະຕິນີ້ມັນຫຍຸ້ງກັບວ່າ stress ແຕ່ມັນຫຍຸ້ງຢູ່ຕະຫຼອດ ເລື່ອງສະໝອງ ເລື່ອງປັນຍານີ້ເນາະ. ຕ້ອງຢາກໃຫ້ທຸກທ່ານເຂົ້າໃຈ. ຂອບອົກຂອບໃຈນຳທຸກໆສະມາຊິກທີ່ວ່າໄດ້ຢູ່ກັນມາເປັນ 15 ປີ. ຂອບອົກຂອບໃຈນຳທຸກໆທ່ານທີ່ໄດ້ສົ່ງເສຍ ບໍລິຈາກເຂົ້າມາໃນໜ່ວຍງານຂອງພວກເຮົາມາ 10 ກວ່າປີພີ່ນ້ອງ. ແຕ່ວ່າເງິນຈຳນວນນີ້ເຮົາເອົາໄປໃຊ້ຈ່າຍຫຼາຍຢ່າງ, ໃຊ້ຈ່າຍທາງທີວີ, ໃຊ້ຈ່າຍອອນລາຍ, ໃຊ້ຈ່າຍເວັບໄຊ, ໃຊ້ຈ່າຍຄ່າອັນນັ້ນ license, state license, federal license ໂອ້ ທຸກຢ່າງພີ່ນ້ອງ. ເຮົາຈັ່ງເປັນພັກການເມືອງຖືກຕ້ອງຕາມກົດໝາຍໄດ້. ລັດຖະບານ Free Lao Government ນີ້ active ຢູ່ໃນກົດໝາຍຂອງອາເມລິກາ. ເຮົາບໍ່ແມ່ນວ່າຈະມາເວົ້າໂດຍບໍ່ມີ license, ເຮົາບໍ່ໄດ້ວ່າເຮົາມາເວົ້າໂດຍບໍ່ມີອັນຄວາມປ້ອງກັນ, ເຮົາມີ ບໍ່ແມ່ນໃດ໋ພີ່ນ້ອງ. ໃນ Free Lao Government ເຮົາມີຄົບ, ໃນສາມເຫຼົ່າທະຫານກ້າກໍມີຄົບຄືກັນ. ລາວ ອັນນ່າ United Lao Veteran USA ທີ່ເຮົານຸ່ງເຄື່ອງແບບອອກມາເວົ້າທຸກວັນນີ້ ເຮົາມີ license ເຮົາຈັ່ງມານຸ່ງເຄື່ອງແບບໄດ້. ບໍ່ແມ່ນວ່າເຮົາບໍ່ມີ license ເດ້ ເຮົາມີ license ເດ້ພີ່ນ້ອງ ເຮົາຈັ່ງມານັ່ງມານຸ່ງເປັນເຄື່ອງແບບໄດ້. ຂໍອະນຸຍາດ. ສະບາຍດີທ່ານນຳແສງ. ອ້າວ ສະບາຍດີທ່ານດອກເຕີພໍດີ. ສະບາຍດີທ່ານ ອອນລາຍເດີ ເອົາເລີຍ on air. ໂອ້ on air ເອົາເລີຍ. ໂອເຄ ຂອບອົກຂອບໃຈທ່ານດອກເຕີພໍດີເດີ ທີ່ໃຫ້ເຂົ້າມາ. ເຈົ້າ. ເປີດໂອກາດໃຫ້ ເພາະວ່າມີຂໍ້ມູນຢາກຈະເວົ້າໜ້ອຍໜຶ່ງ ເພາະວ່າທ່ານໄດ້ເວົ້າເຖິງທຸກຢ່າງມາກໍຖືກຕ້ອງທຸກຢ່າງ ການສົ່ງເສຍ ການດູແລລະຫວ່າງສະຖານີ Free Lao Government ຂອງເຮົາ ກໍຂໍຂອບອົກຂອບໃຈເຊັ່ນດຽວກັນ. ກໍຂໍທຸກໆທ່ານໄດ້ມີມົກມີໃຈ ເຕັມມົກເຕັມໃຈທີ່ວ່າຮ່ວມຊາດຮ່ວມຕະກຸນກັນຄັ້ງນີ້ເນາະ ທ່ານດອກເຕີເນາະ. ແມ່ນລະທ່ານ. ທັງຈັ່ງໃດກະ ເຮົາເກີດເປັນເຊື້ອຊາດລາວ ຄົນລາວ ເຮົາຕ້ອງມີນ້ຳໃຈ ຢ່າຊິໃຫ້ເຂົາເອີ້ນວ່າລາວຕາຂາວເຖາະເນາະ. ອັນນີ້ກະ ອັນນີ້ພວກຝ່າຍຂວາເຮົາບໍ່ແມ່ນລາວຕາຂາວ ລາວຕໍ່ສູ້ໄດ໋ນີ້ ລາວຮັກຊາດ ລາວຮັກແຜ່ນດິນ. ເພາະສະນັ້ນ ຂ້າພະເຈົ້າເຂົ້າມາໃນລາຍການນີ້ ຄືຂ້າພະເຈົ້າຢາກຂໍອອກມາອະທິບາຍເລື່ອງທີ່ວ່າຫຼາຍທ່ານທີ່ວ່າແທັກເຂົ້າມາ ຫຼືວ່າໂທລະສັບມາ ສິ່ງທີ່ວ່າມັນເສຍຫາຍໃນປະເທດຊາດບ້ານເມືອງຂອງເຮົາ ທຸກຄົນກໍເຂົ້າໃຈ. ເຖິງຈັ່ງໃດກໍຂໍຫຍິບເລື່ອງຖະໜົນ ເດັກທີ 13 ອອກມາເວົ້າຈັກໜ່ອຍເດີທ່ານ ດຣ. ພະດີເດີ. ເຈົ້າ ເຊີນເລີຍທ່ານ ເຊີນ. ໂອເຄ ໃນປັດຈຸບັນນີ້ ຂ້າພະເຈົ້າໄດ້ຮັບຂໍ້ມູນນີ້ ຕັ້ງຖະໜົນເລກທີ 13 ຕັ້ງແຕ່ໄຊນາຈົນເຖິງກຳປູເຈຍ ສິ່ງທີ່ວ່າລັດຖະບານ ສປປ ລາວ ທີ່ວ່າມັນຂາຍສົມບັດໃຫ້ບໍລິສັດ ແຕ່ລະບໍລິສັດນີ້ລາກແກ່ນ້ຳໜັກເທົ່າໃດບໍ່ຮູ້ ແລ້ວກະມື້ໜຶ່ງຈັກຮ້ອຍຈັກພັນຄັນບໍ່ຮູ້ອີກ ແລະ ນ້ຳໜັກຈັກຕັນບໍ່ຮູ້ອີກ. ແຕ່ຖະໜົນໃນປັດຈຸບັນນີ້ ຖ້າໃຜໄດ້ເມືອເມືອງລາວ ຫຼືວ່າໄດ້ໄປທ່ຽວ ທ່ອງທ່ຽວຢູ່ໃນປະເທດລາວນັ້ນກະເບິ່ງ ຈັບຕາເບິ່ງຖະໜົນເລກທີ 13 ຕັ້ງແຕ່ໄຊນາຈົນຮອດກຳປູເຈຍນີ້ ມັນເປັນຈັ່ງໃດ ແລະ ຄວາມກວ້າງໄກມັນມະຫາສານ ແລະ ລັດຖະບານໂຈນຂອງພວກ ສປປ ລາວນັ້ນ ມັນຂາຍສົມບັດໃຫ້ຕ່າງປະເທດ ຄືພວກແກ້ວ ພວກກຳປູເຈຍ ພວກໄຊນານີ້ ລາກສິ່ງຂອງຢູ່ໃນຖະໜົນເລກທີ 13 ນີ້ ແລ້ວກໍໃຫ້ພວກທ່ານເຊີດເຂົ້າໄປເບິ່ງວ່າ ມັນເສຍຫາຍຂະໜາດໃດ ແລ້ວເມື່ອມັນເສຍຫາຍໜັກຂະໜາດນີ້ ລັດຖະບານຄືບັກສອນໄຊ ສີພັນດອນ ຍັງບອກໃຫ້ປະຊາຊົນວ່າຊົມເຊີຍຢູ່. ອັນນີ້ແຫຼະພີ່ນ້ອງຄົນລາວ ສິ່ງທີ່ມັນເສຍນັ້ນ ມັນເສຍສຸດຈົນສຸດແລ້ວ ສຸດຍອດເສຍແລ້ວ. ແລະ ຂ້າພະເຈົ້າເອງຢາກບອກກັບຄົນລາວວ່າ ຖ້າວ່າລາວເຮົາບໍ່ເປັນລາວເຮົາ ດຽວນີ້ເຊັ່ນຕົວຢ່າງແຂວງບໍ່ແກ້ວ ມັນຊິກາຍເປັນພວກວາແດງທີ່ວ່າຈະຍຶດ ໃຊ້ອຳນາດຢູ່ໃນຫັ້ນເຕັມຮ້ອຍ. ແຕ່ພວກເຮົານີ້ຊິຄິດຈັ່ງໃດ ພວກລາວເຮົານີ້ ແລະ ຂ້າລາຊະການທະຫານ ຝາກຄວາມນີ້ໄປເຖິງ ແລະ ເງິນເດືອນຂອງພວກທ່ານທີ່ວ່າຮັບຂ້າລາຊະການ ເງິນມັນກໍຕັດເອົາໄປໃສ່ເຂົ້າຖົງມັນ ແລະ ເງິນເດືອນຂອງພວກທ່ານກໍບໍ່ໄດ້ກິນ ແລະ ຄະນະລັດຂອງລັດຖະບານນັ້ນ ມີແຕ່ມັນກອບໂກຍເອົາທັງໝົດ ຂາຍຊັບສົມບັດທີ່ວ່າມັນແລ່ນຖະໜົນເປ່ເພເບິດ ມັນກໍບໍ່ແຈກປະຊາຊົນ ມັນກໍບໍ່ໃຫ້ປະຊາຊົນ ມັນກໍບໍ່ສ້າງສາພັດທະນາຢູ່ໃນຖະໜົນ ແຕ່ລະຖະໜົນຫົນທາງ ແຕ່ລະຫົນທາງ ໜ້າແລ້ງກາຍເປັນຜົມສີທອງ ໜ້າຝົນກາຍເປັນຂີ້ຕົມໂພໜ້າ ເພາະວ່າທັງເໜືອທັງໃຕ້ ມັນຈະເປັນອັນແບບດຽວກັນ ຄືກັນກັບເມືອງວັງວຽງ ເຊັ່ນດຽວກັນເລີຍ ບໍ່ຜິດເລີຍ. ຖະໜົນເລກທີ 13 ກັບຖະໜົນເມືອງວັງວຽງນັ້ນ ໄປເບິ່ງເອົາໂລດພີ່ນ້ອງ. ແຕ່ອັນນີ້ເຮົາຢາກຝາກນີ້ໄປເຖິງຂ້າລາຊະການ ແລະ ທະຫານທີ່ວ່າຮັບໃຊ້ ສປປ ລາວ ທີ່ວ່າບໍ່ມີຄວາມໝາຍຫຍັງ ແຕ່ມັນ ພວກລັດຖະບານໂຈນນີ້ ມັນຍັງມາແຫບພວກທ່ານອີກ ແລ້ວມັນເອົາທຸກຢ່າງ. ດຽວນີ້ໄຟຟ້າມະຫາແພງມະຫາອຸດ ນ້ຳປະປາ ບໍ່ມີຢຸດມີຢ່ອນເລື່ອງເກັບພາສີ. ເຈົ້າຊິຈົນຈັ່ງໃດຂ້ອຍກໍເອົາເຈົ້າ, ເຈົ້າຊິເປັນຈັ່ງໃດຂ້ອຍກໍບໍ່ສົນ, ເຈົ້າຊິເລືອດຕາກະເດັນ ຂ້ອຍກໍບໍ່ກົວເຈົ້າ, ມີແຕ່ເອົາລູກດຽວ. ອັນນີ້ພີ່ນ້ອງ ແລະ ຂ້າພະເຈົ້າມາຟັງຂ່າວລະຫວ່າງເມືອງໄທ ເຂົາອອກມາວິພາກວິຈານວ່າພວກ ສປປ ລາວ ພວກລາວຂີ້ຂ້າຕາຂາວ ບໍ່ກ້າສາມາດເຮັດຫຍັງ, ບໍ່ມີຄວາມຄິດ ແລະ ປັນຍາສ້າງສາພັດທະນາອີ່ຫຍັງເລີຍ, ມີແຕ່ປຸ້ນປະຊາຊົນກິນ, ຂາຍຢາບ້າ, ຄ້າມະນຸດ, ຂາຍປະເທດຊາດກິນ. ອັນນີ້ນະ ເຮົາຢາກຝາກໄປເຖິງຄະນະລັດຖະບານນັ່ງຢູ່ໃນສະພາ ອ້າປາກຈ່ອງປ່ອງແຈ່ງແປ່ງນັ້ນ. ມັນບອກວ່າຊົມເຊີຍກໍຊົມເຊີຍ. ກ່ອນຈະເວົ້າໄປຊົມເຊີຍນີ້ ກໍຂໍຄັດຄ້ານມັນແດ່ຈັກໜ້ອຍວ່າ ຖະໜົນເລກທີ 13 ມັນເປ່ເພຂະໜາດນີ້ ຍັງໄດ້ຊົມເຊີຍກັບມັນຢູ່ຕະຫຼອດໄປ. ພີ່ນ້ອງ 50 ປີແລ້ວ ທີ່ວ່າຊົມເຊີຍ ມັນບໍ່ມີຄວາມໝາຍຫຍັງ ຄວາມຊົມເຊີຍ. ຊົມເຊີຍມີແຕ່ເສຍກັບເສຍ ພີ່ນ້ອງ. ຮ້ອງແຮງເທົ່າໃດ ຖະໜົນແຮ່ງພັງ ດຽວນີ້ນະ. ເງິນຄຳກຳແກ້ວທຸກຢ່າງໃນປະເທດລາວນັ້ນ ກໍໃຊ້ເງິນຕາຕ່າງປະເທດ ເຮົາບໍ່ອາຍເຂົາບໍ ພີ່ນ້ອງຄົນລາວ? ໃຊ້ເງິນເມືອງໄທ ໃຊ້ເງິນດອນລາ ໃຊ້ເງິນຢູໂຣ ໃຊ້ສາລະພັດຈະໃຊ້ ແຕ່ເງິນກີບຢູ່ໃນປະເທດລາວ ເງິນກີບນັ້ນ ຈະຊື້ໄດ້ຕັ້ງແຕ່ແປ້ງນົວນ້ຳປາຢູ່ໃນປະເທດ ເລັກໆນ້ອຍໆ ຊິຊື້ຂອງເປັນຄຸນຄ່າມຸງຄຸນບໍ່ນີ້ ບໍ່ມີ. ເງິນກີບນັ້ນຈະຊື້ບໍ່ໄດ້ເດັດຂາດ. ແມ່ນແຫຼະ. ຍ່າງເຂົ້າໄປຮ້ານແກ້ວ ມັນກະແກ່ງຫົວໄວ້ກ່ອນແລ້ວ ບໍ່ໃຫ້ເອົາເງິນກີບມາຊື້. ຍ່າງເຂົ້າໄປຮ້ານເຈັກ ມັນກະແກ່ງຫົວໄວ້ກ່ອນແລ້ວ. ອັນນີ້ແຫຼະພີ່ນ້ອງຄົນລາວ ຊະຕາກຳຄົນລາວເຮົາ 50 ປີ ແລະ ພວກທ່ານຄິດວ່າ Free Lao Government ເພິ່ນອອກມາແຈ້ງໄຂໃຫ້ພີ່ນ້ອງໄດ້ຮູ້ວ່າການເຈັບປວດຂອງຄົນລາວບໍ່ກ້າເວົ້າກ້າວ່າ ແລ້ວມັນເຈັບສາຫັດຂະໜາດໃດລະພີ່ນ້ອງ? Free Lao Government ເພິ່ນຕັ້ງໄວ້ ເພິ່ນມີກົດໝາຍ ແລະ ເພິ່ນບໍ່ໄດ້ວ່າອອກມານັ່ງໃນໜ້າຈໍ ແລ້ວກະກັບເມືອເຮືອນ ນອນມືໄກ່ນ້ຳຜາກຊື່ໆໃດ໋. ເພິ່ນຕ້ອງເຮັດ paperwork ເພິ່ນຕ້ອງເຮັດທຸກຢ່າງ ທຸກຢ່າງເພິ່ນຈະເຮັດເທົ່າທີ່ເພິ່ນຈະເຮັດໄດ້. ຂ້າພະເຈົ້າຟັງແລ້ວບໍ່ມີ ຂ້າພະເຈົ້າຕິດຕາມເບິ່ງທຸກໆຊ່ອງ ທຸກໆບ່ອນ ເຜີໆອອກມາຕົບມືຊົມເຊີຍນຳມັນບັກລາວແດງນັ້ນຊ້ຳ. ອັນນີ້ແຫຼະພີ່ນ້ອງ ມັນຊິໄດ້ປະເທດລາວມາໄດ້ຈັ່ງໃດຈັ່ງຊັ້ນ? ແລ້ວຄືເບິ່ງແຂວງບໍ່ແກ້ວນັ້ນ ມັນເປັນຈັ່ງໃດລະ? ຫວາແດງເຮັດຈັ່ງໃດລະ? ດຽວນີ້ເຂົາຍື່ນກັນຢ່າງໜັກໜາສາຫັດ ແຕ່ບັກ ສປປ ລາວ ມັນບໍ່ເອົາມາ ແຕ່ມັນປິດຂ່າວ ມາບອກຂ່າວກັບເຮົາ ກັບປະຊາຊົນ ມັນປິດລັບທັງໝົດເລີຍ. ພີ່ນ້ອງ ເຮົາມາຕັດສິນໃຈຈັບມືຖືແຂນກັນ ຮຽກຮ້ອງໃນຄວາມຮັບຜິດຊອບຂອງເຂົາ ແລະ ຂອງເຮົາ ຄືສັນຍາ ພີ່ນ້ອງ. ເຮົາມາຕັ້ງກະທູ້ໃສ່ກັນວ່າ ເຮົາຕ້ອງມາຮັບຜິດຊອບໂຕນີ້. ຖ້າບໍ່ເອົາສັນຍານີ້ຜ່ານໃນໜ້າບັກທອງສິງ ທອງລຸນ ບຸນຍັງ ຫຼືວ່າ ສອນໄຊ ອີປານີ ພວກນີ້ ບໍ່ມີອັນໃດຈະໄປສູ້ກັບມັນດອກເນາະ. ແມ່ນແຫຼະ. ດຽວນີ້ຫັ້ນ ສປປ ລາວ ມັນເນັ້ນໜັກທີ່ວ່າມັນຕ້ອງການຢາກໄດ້ເງິນຈາກເຈົ້າເຫວີຍ ເພາະວ່າເບື້ອງຂ້າງເຄິ່ງໜຶ່ງມັນຈະຊ່ວຍເຈົ້າເຫວີຍ ເຄິ່ງໜຶ່ງແມ່ນຫວາແດງ ແລະ ມັນບໍ່ ລະຫວ່າງຫວາແດງກັບ ສປປ ລາວ ຢາກເວົ້າເຂົ້າໃຈກັນວ່າປົກປ້ອງເຈົ້າເຫວີຍ ຈະອຸດົມສົມບູນ ມັນເວົ້າແນວນັ້ນໃດ໋ ບາດນີ້. ຈະຢູ່ເຢັນເປັນສຸກໃນປະເທດລາວ. ບາດນີ້ເຈົ້າເຫວີຍເຮັດຫຍັງໄດ້ໃນປະເທດລາວ? ແລ້ວຫວາແດງເຮັດຫຍັງໃນປະເທດລາວ? ແລະ ພັກແລະລັດເຮັດຫຍັງກັບປະເທດລາວ? ພັກແລະລັດເປັນຄົນຂາຍແຜ່ນດິນ ຂາຍສົມບັດ ຂາຍຢາບ້າ ຄ້າມະນຸດ ແລະ ບໍລິສັດຫົວຂວັນໃຫຍ່ຄືເຈົ້າເຫວີຍ ຄືຫວາແດງ. ກະຈົນລະ ເມືອງໄທເຂົາຈົນວ່າລາວຂີ້ຂ້າຕາຂາວ ບໍ່ກ້າເຮັດກ້າທຳ ບໍ່ກ້າເຮັດຫຍັງ. ດຽວນີ້ກະ ເຂົາກ້າເວົ້າໄດ້ ລັດຖະບານລາວກະເຂົ້າໄປກາບຮ້ອງພະເທບ ຫຼືວ່າພະເຈົ້າແຜ່ນດິນໄທ ເພື່ອຕ້ອງການຄວາມຊ່ວຍເຫຼືອ. ມັນບໍ່ແມ່ນໄປກາບຮ້ອງຫຍັງ ກາບຮ້ອງຂໍເງິນເດ້. ຟັງເອົາຄັກໆເດີພີ່ນ້ອງ ມັນກາບຮ້ອງເພື່ອຂໍເງິນມາໃສ່ກະເປົາມັນເດ້. ມັນຊິເອົາມາສ້າງສາພັດທະນາປະເທດນະ ໂນ ພີ່ນ້ອງ. ເປັນຫຍັງຂ້າພະເຈົ້າຈຶ່ງເວົ້າຈັ່ງຊີ້? ເວົ້າແບບມົນຕາກະແມ່ນ ເວົ້າແບບຕັດກອນກະແມ່ນ ເວົ້າແບບລົງທຸນກະແມ່ນ ເພາະຂ້າພະເຈົ້າເປັນຄົນແບບນີ້. ຕ້ອງເວົ້າຄວາມຈິງ ຕ້ອງເອົາຄວາມຈິງມາເວົ້າ ເອົາຄວາມທີ່ວ່າເຮົາເຫັນກັບຫູກັບຕາມາປະກາດໃຫ້ຄົນລາວເຮົາໄດ້ຮັບຮູ້ນຳກັນ. ອັນນີ້ພີ່ນ້ອງຄົນລາວທັງຫຼາຍ ຖ້າວ່າ ພວກທ່ານມີນ້ຳອົກນ້ຳໃຈແລ້ວ Free Lao Government ເພິ່ນຮ້ອງຂໍຍໍມືນຳ ຄືລັດຖະບານທີ່ວ່າຖືກຕ້ອງຕາມກົດໝາຍທີ່ແທ້ຈິງ ແລະກະມີສາມເຫຼົ່າທັບທະຫານກ້າຄຽງບ່າຄຽງໄຫຼ່ຢູ່ນີ້. ບໍ່ມີທີມງານໃດໃດຊິຈະເປັນແບບນີ້ຫັ້ນ ບໍ່ມີ ບໍ່ມີໃດ. ຕິດຕາມເບິ່ງໂລດ ວ່າລັດຖະບານມີທະຫານຄຽງບ່າຄຽງໄຫຼ່ບໍ່? No ມີແຕ່ Free Lao Government ແຄ່ນັ້ນ. ແມ່ນລະ. ອັນນີ້ມັນແມ່ນຂອງແທ້ພີ່ນ້ອງ. ອັນນີ້ເຮົາບໍ່ແມ່ນອອກມາໂຄສະນາຊວນເຊື່ອ ອັນນີ້ມັນບໍ່ແມ່ນຂອງປອມ ບໍ່ແມ່ນຍ້ອມແມວຂາຍ ເປັນຂອງແທ້ຂອງຈິງສົດໆ ຕ້ອງເອົາກັນຟັນຕໍ່ຟັນ ຕາຕໍ່ຕາ. ແຕ່ມື້ໜ້າພວກທ່ານຈະຮູ້ດອກວ່າມັນຈະມີ ຖ້າວ່າປະຊາຊົນທັງນອກທັງໃນເຂົ້າໃຈກັນ ແນ່ນອນ ພວກລັດຖະບານໂຈນນີ້ຈະຢູ່ເປັນອະດີດໃນປະເທດບໍ່ໄດ້ເດັດຂາດ. ເຖິງຈັ່ງໃດກໍຝາກຄວາມຮັກຄວາມແພງເຖິງພໍ່ແມ່ພີ່ນ້ອງ ແລະ ທີ່ປຶກສາທຸກໆທ່ານ ແລະກະທີມງານທະຫານກ້າທຸກໆທ່ານ ແລະ ທີມງານລັດຖະບານ Free Lao Government ທຸກໆທ່ານ. ໃນຄ່ຳຄືນມື້ນີ້ ຂ້າພະເຈົ້າກໍຂໍຈົບພຽງເທົ່ານີ້ ທ່ານດັອກເຕີ. ກໍ ເຈົ້າ ພົບກັນໃໝ່ ຂອບໃຈ ອາທິດໜ້າ. ໂອເຄ ເຈົ້າ ອ້າວ ບາຍບາຍ ບາຍບາຍ. ຂອບໃຈນຳທ່ານນ້ຳແທ່ງ ຜູ້ເກົ່າ ລູກເຈົ້າຫຼານເຈົ້າ. ການທີ່ທ່ານນ້ຳແທ່ງເວົ້ານັ້ນ ກໍເພື່ອຢາກໃຫ້ຄົນທົ່ວໄປເນາະ ຊ່ວຍກັນ ຊ່ວຍກັນພີ່ນ້ອງ. ພັກການເມືອງກໍມີຫຼາຍພັກ ເຮົາກໍເຫັນຫຼາຍພັກອອກມາໃນໜ້າໂຊຊຽວມີເດຍ ຫຼືວ່າໂລກໂຊຊຽວເນາະ ກໍມີຫຼາຍ ກໍດີ ຂ້າພະເຈົ້າຍ້ອງຍໍ. ໃນສາມເຫຼົ່າທະຫານກ້າບໍ່ເຄີຍປໍລະປັກກັບພັກການເມືອງໃດ. ເຮົາຍ້ອງທຸກໆພັກທີ່ອອກມາເພື່ອຢາກຈະເຫັນການປ່ຽນແປງຢູ່ໃນລາວຂອງພວກເຮົາ. ຢາກໃຫ້ປະເທດລາວນີ້ເປີດເປັນໂລກເສລີ ເປີດເປັນປະເທດເສລີ. ເຮົາເຫັນດີເຫັນພ້ອມໃນທິດທາງຂອງພວກເພິ່ນເນາະ, ແຕ່ໃນທິດທາງຂອງ Free Lao Government ນີ້ ເຮົາມາເວົ້າຕົງປະເດັນຄືການເມືອງໂລດ ຄືການເມືອງ. ເຮົາບໍ່ໄດ້ເວົ້າອ້ອມຄ້ອມ, ເຮົາເວົ້າຕົງໜ້າຕົງເລື່ອງໂລດ, ຕົງຕໍ່ການເມືອງໂລດ, ຄືການປ່ຽນແປງລະບອບການປົກຄອງ. ເພາະລະບອບຄອມມູນິດນີ້ຢູ່ມາ 50 ປີແລ້ວ, ບໍ່ມີຫຍັງທີ່ຈະເປັນຫຼັກຖານໃຫ້ເຫັນວ່າປະເທດລາວຈະເລີນໃນ 50 ປີ. ມີແຕ່ລະມື້ຍາກຈົນໄປທຸກວັນທຸກວັນ, 50 ປີແຮ່ງຍາກແຮ່ງທຸກໄປເລື້ອຍໆ. ປະເທດລາວແຕ່ກ່ອນມີເງິນມີຄຳ, ມີບໍ່ເງິນບໍ່ຄຳ, ບໍ່ກົ່ວ ບໍ່ທຸກຢ່າງໂລຫະ ກໍຖືກເຂົາຂາຍເອົາໄປເບິດ. ມີຕົ້ນໄມ້ທົ່ວປະເທດລາວ, ຊັບພະຍາກອນເຕັມແຜ່ນດິນລາວ ຖືກລັດຖະບານລາວຂາຍໄປເບິດ. ຖ້າຂາຍໄປເບິດແລ້ວ ເງິນເທົ່າໃດໂກດໆລ້ານໂດລາ ທີ່ຂາຍຊັບພະຍາກອນຂອງແຜ່ນດິນນັ້ນ ມັນໄປຢູ່ໃສ? ໂກດໆລ້ານໂດລາ ມັນໄປຢູ່ໃສ? ໄດ້ 50 ປີທີ່ພັກລັດຂາຍແຜ່ນດິນນະ ມັນໄປໃສເງິນຈຳນວນນັ້ນ? ປູຫົນທາງ ແປງທາງ ກໍຕ້ອງດຶງປະຊາຊົນອອກມາຂຸດທາງ, ອອກມາຂຸດຫີນຂຸດຫຍັງ ຖົມຂຸມຖົມຫົນທາງ. ເງິນຂອງລັດຖະບານທີ່ຂາຍແຜ່ນດິນມັນໄປໃສ? ມັນໄປໃສ? ເພາະສະນັ້ນແລ້ວເຮົາຮູ້ ປະຊາຊົນກໍຮູ້ວ່າເງິນນັ້ນມັນໄປໃສ. ແຕ່ຖ້າຮູ້ແລ້ວ ເປັນຫຍັງເຮົາບໍ່ລຸກຂຶ້ນມາປະທ້ວງ? ເຮົາຕ້ອງລຸກຂຶ້ນມາປະທ້ວງ. ເຈົ້າກໍຮູ້ ຂ້ອຍກໍຮູ້ ອອກມາປະທ້ວງ. ປະທ້ວງຢູ່ໃສ? ຢູ່ທຸກປະເທດ, ປະເທດອາເມລິກາ, ປະເທດຝຣັ່ງ, ປະເທດການາດາ, ປະເທດລາວ, ປະເທດໄທ, ແລ້ວແຕ່ ເຮົາຕ້ອງເຂົ້າມາໃນໂຊຊຽວມີເດຍ. ຖ້າພວກທ່ານເຂົ້າມາຢູ່ໃນອັນນັ້ນນະ ລັດຖະບານ Free Lao Government ເຮົາກໍມີເວັບໄຊໃຫ້ພວກທ່ານຕິດຕໍ່ເຂົ້າມາ, ມີເຟສບຸກໃຫ້ພວກທ່ານຕິດຕໍ່ ໂອເຄ ເຂົ້າມາລວມຕົວກັນເບິດທົ່ວໂລກ ຢູ່ໃນ Free Lao Government ນີ້. ເຮົາຢາກເຫັນວ່າຕົວເລກຂອງລັດຖະບານ Free Lao Government ນີ້ ມັນເພີ່ມຂຶ້ນຫຼາຍໝື່ນຫຼາຍແສນຄົນ. ແຕ່ການທີ່ເຂົ້າລວມຕົວກັນນີ້ ຢ້ຳອີກ ບໍ່ແມ່ນຈະມາເຂົ້າແຕ່ຊື່, ເຮົາກໍຕ້ອງມີການຊຸກຍູ້ຊ່ວຍເຫຼືອກັນທາງດ້ານເສດຖະກິດ, ມັນຈຶ່ງເປັນພັກການເມືອງແໜ້ນໜາ, ມີພະລັງ, ມີອຳນາດ ພີ່ນ້ອງ. ອັນນີ້ຄືການເມືອງ, ບໍ່ແມ່ນວ່າເຮົາຫຼິ້ນອັນນັ້ນ ການບ້ານ, ເຮົາບໍ່ຫຼິ້ນເຮືອນນ້ອຍ. ການເມືອງທຸກຄົນກໍຕ້ອງເຂົ້າໃຈວ່າການເມືອງກໍຄືການເສຍສະຫຼະ. ທຸກຄົນເສຍສະຫຼະເບິດ ການເມືອງນະ. ທຸກຄົນພີ່ນ້ອງ. ເຮົາບໍ່ໄດ້ຈຳກັດວ່າທ່ານຕ້ອງເສຍເທົ່ານັ້ນເດີ ທ່ານຕ້ອງເສຍເທົ່ານີ້ເດີ ໂນ. ທ່ານເຂົ້າມາເປັນສະມາຊິກແບບທຳມະດາ ທ່ານຢາກຈ່າຍມາເທົ່າໃດກໍໄດ້ ທ່ານບໍ່ຢາກຈ່າຍກໍໄດ້ ແຕ່ຕ້ອງໄດ້ຈ່າຍປີໜຶ່ງເທື່ອໜຶ່ງກໍຍັງດີ ດອນໜຶ່ງກໍໄດ້ 5 ດອນກໍໄດ້ 10 ດອນກໍໄດ້ ໃຫ້ມີຊື່ໃນວົງການຂອງພວກເຮົາ ເພື່ອໃຫ້ມັນສ້າງໂຄງຮ່າງຂອງລັດຖະບານຟຣີລາວກອບເມັນນີ້ ໃຫ້ມັນຍືນຍົງຢູ່ໄດ້ ຢູ່ໃນສາຍຕາຂອງໂລກສາກົນ. ຂ້າພະເຈົ້າຢາກເຫັນວ່າການປ່ຽນແປງໃນອະນາຄົດນີ້ນະ ຢາກເຫັນແທ້ໆ ບໍ່ຢາກເຫັນໄດ໋ 10 ກວ່າປີລະ ທີ່ວ່າທະຫານກ້າອອກມາລົນນະລົງເຜີຍແຜ່ນະໂຍບາຍ ຈົນກາຍເປັນລັດຖະບານແລ້ວ. ຕັ້ງລັດຖະບານຂຶ້ນມາເພື່ອຫຍັງ? ເປັນຫຍັງຈຶ່ງຕັ້ງລັດຖະບານ? ເພາະຢາກໃຫ້ມີນ້ຳໜັກເພີ່ມຂຶ້ນກວ່າເປັນພັກທະຫານກ້າຊື່ໆ. ຂຶ້ນມາເປັນລັດຖະບານນີ້ເພື່ອຈະອ້າງຕົວເປັນຝ່າຍຄ້ານຂອງລັດຖະບານ ສປປ ລາວ. ເພາະເຮົາເປັນລັດຖະບານ ເຮົາຢືນຢູ່ໃນໂຄງການ 18 ຂໍ້ຂອງສົນທິສັນຍາລະຫວ່າງລັດຖະບານຝ່າຍລາຊະອານາຈັກລາວ ແລະ ຝ່າຍພັກຄອມມູນິດປະເທດລາວ. ບໍ່ແມ່ນວ່າເຮົາຈະເວົ້າຕັ້ງຊື່ມ່ວນກັນຫຼິ້ນ ບໍ່ແມ່ນໄດ໋ພີ່ນ້ອງ. ມັນມີຫົວມີປາຍ ມັນມີຕົ້ນມີຕໍຂອງມັນໃນການຕັ້ງລັດຖະບານ. ເຮົາເປັນຄູ່ແຂ່ງກັບພັກແລະລັດ, ເຮົາເປັນຄູ່ສັດຕູຂອງພັກແລະລັດ, ເຮົາເປັນຄູ່ມິດຂອງພັກແລະລັດ, ກໍແລ້ວແຕ່ລັດແລະລັດຈະຄິດວ່າເຮົາເປັນມິດ ຫຼືວ່າຄິດເຮົາເປັນສັດຕູ ກໍແລ້ວແຕ່. ແຕ່ຢູ່ໃນໂຄງການ 18 ຂໍ້ນັ້ນ ຄືເຮົາເປັນຄົນລາວດ້ວຍກັນ. ລາວຝ່າຍຊ້າຍ ແລະ ລາວຝ່າຍຂວາເຊັນສັນຍາເຂົ້າຮ່ວມກັນ ເພື່ອສ້າງສາພັດທະນາປະເທດຊາດບ້ານເມືອງ ຢູ່ໃນລະບອບລາຊາທິປະໄຕ. ເດ້ ຊຶ່ງເຮົາລົບລ້າງບໍ່ໄດ້ສົນທິສັນຍານັ້ນ. ເຮົາຈະເມີນເສີຍຕໍ່ສົນທິສັນຍານີ້ບໍ່ໄດ້. ຕໍ່ລູກຕໍ່ຫຼານຕໍ່ເຫຼັນໄປກໍຕ້ອງໄດ້ຮື້ຟື້ນເລື່ອງສັນຍານີ້. ສັນຍາຕົວນີ້ຈະຫາຍໄປຈາກໂລກນີ້ບໍ່ໄດ້. ສັນຍາໂຄງການ 18 ຂໍ້ນີ້ເປັນຂອງຄົນລາວທຸກຄົນ, ຈະເປັນລາວຂາວ ຫຼື ລາວແດງກໍຕາມ, ເປັນຂອງທຸກຄົນ. ຖ້າເຮົານັບຖືມັນເປັນເອກະສານອັນໜຶ່ງສຳຄັນເພື່ອປົກປ້ອງຊາດ, ປົກປ້ອງແຜ່ນດິນ, ເຮົາກໍຕ້ອງຍຶດໝັ້ນຢູ່ໃນໂຄງການ 18 ຂໍ້ນີ້ ພີ່ນ້ອງ. ອັນນີ້ຂໍຝາກໄປເຖິງພັກການເມືອງທຸກໆພັກເນາະ. ເອົາ ຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້ພີ່ນ້ອງ. ພໍຫອມປາກຫອມຄໍ, ຂອບອົກຂອບໃຈນຳທຸກສຽງທຸກສາຍ, ຂອບອົກຂອບໃຈນຳທ່ານນຳແທ່ງ, ຂອບອົກຂອບໃຈນຳສະມາຊິກຂອງສາມເຫຼົ່າທະຫານກ້າຂອງຟຣີລາວກາເວີເມັນທຸກໆທ່ານທີ່ສະໜັບສະໜູນ ແລະ ອຸ້ມຊູມາ 10 ກວ່າປີພີ່ນ້ອງ. ຄຳເວົ້າຄຳປາກຂອງຂ້າພະເຈົ້າບາງຄັ້ງກໍອາດຈະເກີນກາຍ, ກໍຂໍອະນຸຍາດຂໍໂທດຂໍອະໄພນຳທ່ານຫຼາຍໆເນາະ, ເພາະວ່າການເມືອງນີ້ມັນມີຫຼາຍແບບ, ແບບໜຶ່ງອອກມາຂີ້ຕົວະກໍມີ, ແບບໜຶ່ງອອກມາຈິງຈັງກໍມີ. ຄົນຈິງຈັງນີ້, ຄົນເຮັດແທ້ເຮັດຈິງນີ້ ມັນບໍ່ຫວານດອກພີ່ນ້ອງ, ມັນບໍ່ຫວານ, ມັນຕ້ອງບອກໃຫ້ແຈ້ງເດີ, ມັນບໍ່ຫວານເພາະມັນສະເຕຣສ, ສະໝອງມັນສະເຕຣສ, ມັນມີຄວາມດັນຫຼາຍ, ມັນຈະເວົ້າຫວານເວົ້າມ່ວນບໍ່ເປັນ, ໄດ້ກໍວ່າໄດ້, ບໍ່ໄດ້ກໍວ່າບໍ່ໄດ້. ມັນມາສ່ຳໃດກໍວ່າສ່ຳນັ້ນ, ເຮົາບໍ່ໄດ້ຕີໂຕໄປກ່ອນໃຜ. ຖ້າມັນບໍ່ທັນໄດ້ກໍບໍ່ເວົ້າ, ຖ້າມັນບໍ່ທັນເປັນກໍບໍ່ວ່າເນາະ. ເອົາ ຂອບອົກຂອບໃຈນຳທຸກທ່ານ, ພົບກັນໃໝ່ໃນອາທິດໜ້າ.